ໄດ້ຫົດນ້ຳນຳໝູ່ ຮູ້ສຶກວ່າມ່ວນຫຼາຍ ມ່ວນຫຼາຍ ມ່ວນ. ຈຸດເດີມໂດດຂອງອັນປາກແຊງ ຜູ້ສາວງາມຫຼາຍ. ກ່ອນຂອງຈຸດເລີ່ມຕົ້ນຂອງພວກເຮົາເນາະ ຕອນນີ້ຄືໝູ່ເພື່ອນຂອງພວກເຮົາ ຈຸດເລີ່ມຕົ້ນແບບຄູ່ໃຈ ແຕ່ຕອນນີ້ກໍຢູ່ທີ່ແຄມນ້ຳ ນ້ຳແຊງເນາະ ສະພາບບັນຍາກາດນ້ຳແຊງ ພັກຜ່ອນອີກ 2 ນາທີ ພວກເຮົາຊິເດີນທາງຕໍ່ກັບໝູ່ ເຊິ່ງລົດຄູ່ໃຈ. ເຊິ່ງຕອນນີ້ກະໄດ້ພັກຈາກລົດເນາະ ເຊິ່ງເຮົາກໍເດີນທາງມາໄລຍະໜຶ່ງແລ້ວ ຈາກລົດ ເຊິ່ງວິວບັນຍາກາດກະຄ່ອນຂ້າງດີເນາະ ເສັ້ນທາງກະຈະຢູ່ແຄມນ້ຳ. ພັກອີກ 5 ນາທີ ພວກເຮົາກໍຊິເດີນທາງຕໍ່ເນາະ ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາ. ເຊິ່ງຕອນນີ້ກໍຢູ່ທີ່ເຄິ່ງໆ ກາງໆ ທາງ ພັກຜ່ອນ ຕອນນີ້ເຮົາກໍໄດ້ເດີນທາງໄປຕໍ່ ເພື່ອບໍ່ເປັນການຊັກຊ້າເສຍເວລາ. ເຊິ່ງວ່າຕອນນີ້ກໍໃກ້ຈະຮອດແລ້ວເນາະ ປະມານ 21 ຫຼັກ. ເຊິ່ງຕອນນີ້ກໍເລີ່ມຮອດຈຸດໝາຍປາຍທາງຂອງພວກເຮົາແລ້ວເນາະ. ຕອນນີ້ຢູ່ທີ່ເມືອງປາກແຊງ ແລ້ວກໍບ້ານປາກແຊງ. ໃຊ້ເວລາການເດີນທາງກໍປະມານຊົ່ວໂມງປາຍເນາະ. ເຊິ່ງຕອນນີ້ລົດກໍເລີ່ມຕິດເນາະ ເພາະວ່າລົດຫຼາຍ. ຄັ້ງແລກເນາະ ຮູ້ສຶກຕື່ນເຕັ້ນ ບໍ່ເຄີຍມາຈັກເທື່ອ ເມືອງປາກແຊງ. ເຮົາກໍຢູ່ທີ່ເມືອງປາກແຊງແລ້ວ ຕອນນີ້ກໍບັນຍາກາດກໍຄ່ອນຂ້າງຈະ ດິນດອນ ຈຸດຊົມວິວຂອງເຂົາເຈົ້າ ເຊິ່ງບັນຍາກາດຕອນນີ້ກໍຢູ່ກັບສາວໆ ເຊິ່ງຕອນນີ້ກໍຢູ່ທີ່ແຄມນ້ຳເນາະ ຈຸດເສັ້ນໄຊ ແລ້ວກໍພາມໄຊຂອງອັນບ່ອນທີ່ໂຊເຮືອ.